ການແຂ່ງຂັນກິລາປາມເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນຂອງພວກເຮົາເປັນເຈົ້າພາບ ໄດ້ແຂ່ງຂັນໃນວັນທີ 12 ພະຈິກທີ່ຜ່ານມາຄື ແຂວງບໍ່ແກ້ວເສຍໃຫ້ແຂວງຫົວພັນ 5 ຕໍ່ 4. ການແຂ່ງຂັນກິລາປາມເຕະຊາຍໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງແຂວງບໍ່ແກ້ວໄດ້ຈົກສະຫຼາກຢູ່ໃນສາຍ ຂ ປະກອບມີແຂວງອັດຕະປື, ຫົວພັນ, ບໍ່ແກ້ວ ແລະ ນະຄອນຫຼວງວຽງຈັນເຈົ້າພາບ. ການແຂ່ງຂັນນັດທຳອິດ, ທີມນັກກິລາແຂວງບໍ່ແກ້ວພົບກັບແຂວງຫົວພັນ, ແຂ່ງຂັນໃນເວລາ 15 ໂມງ ຂອງວັນທີ 12 ພະຈິກ 2025 ທີ່ເດີ່ນກິລາຫຼັກ 16 ໃນທ່າມກາງບັນຍາກາດຟົດຟື້ນຂອງກອງເຊຍທັງສອງຝ່າຍ ແລະ ຜູ້ເຂົ້າຊົມເຈົ້າພາບ. ເຄິ່ງເວລາທຳອິດເຫັນວ່າເກມການຫຼິ້ນຂອງແຂວງຫົວພັນດີກວ່າ, ຄອງບານຫຼາຍກວ່າແຂວງບໍ່ແກ້ວ, ໄດ້ຍິງປະຕູກ່ອນ 2 ຕໍ່ 1. ໃນເວລາເຄິ່ງສອງ ແຂວງຫົວພັນຍັງຄອງບານໄດ້ຫຼາຍກວ່າ, ຄົບເວລາ 90 ນາທີ, ແຂວງຫົວພັນເອົາຊະນະແຂວງບໍ່ແກ້ວດ້ວຍຄະແນນ 5 ຕໍ່ 4 ນັດ. ນັດທີສອງ ແຂວງບໍ່ແກ້ວຈະພົບກັບແຂວງອັດຕະປື ໃນວັນທີ 14 ພະຈິກ ເວລາ 15 ໂມງ ທີ່ເດີ່ນກິລາຫ້ວຍຫົງ ແລະ ນັດທີສາມ ໃນວັນທີ 17 ພະຈິກ 2025 ແຂວງບໍ່ແກ້ວຈະພົບກັບນະຄອນຫຼວງວຽງຈັນເຈົ້າພາບ.